ເວລາມີດອງໃນບ້ານບໍ່ໄປແລ້ວໂຮງຮຽນນີ້ ຖ້າກິນບໍ່ທັນຜູ້ລັກແມ່ນບໍ່? ເຂົາລັກຮູດເຂົ້ານັ້ນນະບໍ່? ເຂົາກ່ຽວເອງບໍ່? ເຂົາລູກຮູດເອງບໍ່ ຫຼືວ່າແນວໃດ? ກໍຄ້າຍໆກັນກັບແຖວຊົນເຜົ່າຕາໂອ້ຍຄືກັນໄດ໋ນີ້. ໂຕແບ້ສາມໂຕເຮັດສາມຫຼັກ ເຮັດສາມຫຼັກ ຄິດວ່າສາມໂຕມັດໃສ່ຫຼັກດຽວກັນເລີຍກໍບໍ່ໄດ້. ບໍ່ໄດ້ ຄົນລັກເຂົ້າກໍຜິດເນາະ ບໍ່ແມ່ນເຮົາລັກ. ໂອ້ຍ ບໍ່ໄດ້ແຫຼະ. ໄມ້ປ້ອງນີ້ເຂົາເອົາໄປເປັນໝາກແລ້ວແມ່ນຕາຍ. ສະບາຍດີ. ສະບາຍດີ. ເຮັດຫຍັງໂຕນັ້ນ? ເຮັດເສົາແບ້ນີ້ແຫຼະ. ເສົາແບ້. ບໍ່ຈະຜູກແບ້ໃຊ່ນະ? ຜູກແບ້ນີ້ແຫຼະ. ເອີ ຄືແລ້ວແຫຼະໂຕນີ້ນະ. ນີ້ເດ້ນີ້ ແລ້ວເລີຍເດ້ນີ້. ເຮັດສອງອັນບໍ່? ເອີ ສາມ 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 ສາມໂຕ ສາມໂຕແບ້ນະ. ແບ້ສາມໂຕ. ແມ່ນແຫຼະ. ກໍຄືເຮັດຫຼາຍແທ້? ຫຼາຍແຫຼະ ຫຼາຍຮີດ. ຫຼາຍຮີດ. ແມ່ນແຫຼະ. ໂອ້ ມັນມີສອງຮີດ ສາມຮີດ. ເອີ ສາມຮີດ ແກ້ພ້ອມກັນເລີຍ. ແມ່ນແຫຼະ. ແກ້ຫຍັງໄດ້ອັນທີໜຶ່ງເລີຍຈ້ະ? ໂຕໜຶ່ງແກ້ຫຍັງ? ຫຼາຍເດ້ແຫຼະ. ຜິດບໍ່ຮີດນີ້? ເຮັດຜິດແລ້ວແກ້ບໍ່ ແນວໃດ? ແກ້. ເອີ ຜິດຫຍັງ? ເຂົາລັກເຂົ້າ. ຄົນລັກເຂົ້າ. ແມ່ນແຫຼະ ເຂົ້າຢູ່ຫັ້ນເຂົາລັກແກ້. ອັນໜຶ່ງ ເຮັດນ້ຳຖ້ວມ ນ້ຳຖ້ວມ. ຕົວໜຶ່ງແບ້. ອັນໜຶ່ງລະໝາ ເຂົາເຈົ້າດ່າກັນ. ໝາເຮັດຫຍັງ? ໝາມັນເກີດຢູ່ເຮືອນນີ້ເດ້. ໂອ້ ໝາເກີດລູກຢູ່ເຮືອນບໍ່ໄດ້. ເອີ ແມ່ນແຫຼະ. ໂອ້ ຜິດເນາະ ໄດ້ແກ້ແບ້ໂຕໜຶ່ງຫັ້ນກະ. ແມ່ນແຫຼະ ໂຕໜຶ່ງ. ໂອ້ ສະແດງວ່າສາມໂຕແກ້ແບ້ນີ້. ສາມໂຕເລີຍນະ. ເອີ ນະ ໝາມັນຍອມ. ເອີ ເອົາໃຫ້ໝາຍອມ. ເອົາ ໝາກໍຍອມເປັນບໍ່? ມັນຊິຍອມແນວໃດ? ຍອມແລ້ວ ເອົາມືໝາແລ້ວຍອມໃສ່ກະໂຕກ. ໂອ້ ເອົາກະໂຕກໝານະ ອຸ້ມໝາໄປໃສ່ກະໂຕກນັ້ນເລີຍ. ເອີ ໂອ້ ແມ່ນເລີຍ. ຫາກະເຄີຍເຫັນເດ້ທຸກຄົນເດ້ ຍັງບໍ່ເຄີຍເຫັນ ຫາກະຊິເຫັນມື້ອື່ນນີ້ແຫຼະ. ເກີດຢູ່ເຮືອນນີ້ບໍ່ໄດ້ແລ້ວ ເຮັດນີ້. ໃຫ້ໝາຂຶ້ນເຮືອນເຮີ້ຍ. ເອີ ຂຶ້ນເຮືອນມາ. ບໍ່ໃຫ້ມັນຂຶ້ນ ມັນກໍບໍ່ເກີດແຫຼະ. ເອີ ມັນຈະວ່າເລີຍ. ຜິດເນາະ. ຜິດເດ້. ແລ້ວມື້ອື່ນເລີຍຊິໄດ້ເອົາໝາມາຍ້ອມ. ແມ່ນເລີຍ. ໂອ້ ເອົາ ຫາກະຊິເຫັນໝາຍ້ອມບາດນີ້ແຫຼະ. ແບ້ສາມໂຕ ໂຕໜຶ່ງແຫຼະຖືວ່າຄົນລັກເຂົ້າ. ເອີ ຄົນລັກເຂົ້າກໍຜິດເນາະ ບໍ່ແມ່ນເຮົາລັກ. ໂອ້ຍ ບໍ່ໄດ້ແຫຼະ ຜິດແຫຼະ. ຜິດຫຍັງ? ໃຫ້ເຂົ້າເລີຍກໍແລ້ວແຫຼະເຂົ້ານະ. ເອີ ຄັນເຂົາຂໍໃຫ້ບໍ່ເຂົ້ານີ້? ໝູ່ຂໍໃຫ້ບໍ່? ໃຫ້ແຫຼະ. ເອົ້າ ບັດໝູ່ຂໍໄດ້ຫຍັງໄດ້ຊະ? ໝູ່ລັກນັ້ນຜິດຮີດ. ລັກແລະຜິດຮີດ. ຜິດຮີດ. ຕົວຢ່າງວ່າຄືຂ້ອຍນີ້ອຶດເຂົ້າແລ້ວມາຂໍ ຄັນເຈົ້າໃຫ້ບໍ່? ໄດ້ເນາະ ຄັນຂໍເນາະ. ໃຫ້ໂລດ ເອີ ໃຫ້. ຫາກແຕ່ວ່າຄັນລັກແລ້ວບໍ່ໄດ້. ບໍ່ໄດ້ ບໍ່ໄດ້. ອໍ ໄດ້ແກ້ແບ້ໂຕໜຶ່ງ. ນ້ຳຖ້ວມກໍບໍ່ໄດ້ອີກ ເຈົ້າວ່ານ້ຳຖ້ວມມາກິນນີ້ເນາະ. ເອີ ແມ່ນແຫຼະ. ສະແດງວ່າທາງໄຮ່ນີ້ຕ້ອງທາງຢູ່ໃກ້ໆກັບນ້ຳ ທາງໃກ້ຫ້ວຍໃກ້ຫຍັງນີ້ບໍ່ໄດ້ເດີທຸກຄົນ ເພາະວ່ານ້ຳອາດຈະຖ້ວມໄດ້ ແລ້ວກໍຜິດຮີດ ເສຍແບ້ອີກໂຕໜຶ່ງ. ແຕ່ວ່າບ່າວບຸນຕາບໍ່ໄດ້ຢູ່ມື້ນີ້ເນາະ. ບໍ່ໄດ້ຢູ່. ບ່າວບຸນຕາອອກໄປຖ່າຍຄລິບທາງບ້ານນອກນະທຸກຄົນ ເພິ່ນບໍ່ທັນໄດ້ກັບມາ. ໄດ້ເຮັດຫຼັກໂຕນີ້ໄວ້ ມື້ອື່ນເປັນມື້ງານເນາະ. ເອີ ແມ່ນລະ. ຢ່າພັງບໍ່ໄດ້ນີ້ ແບ້ນີ້ ອັນມັດແບ້ນີ້ ຢ່າເຮັດບໍ່ໄດ້ນີ້. ນີ້ເບື້ອງນີ້ແຫຼະ. ໂອ້ ນີ້ເດ້ທຸກຄົນ ນີ້ໆໆ ໃຫ້ເບິ່ງກ່ອນ ນີ້ເດ້ ນີ້ກໍຄ້າຍໆກັນກັບແຖວຊົນເຜົ່າຕາໂອ້ຍຄືກັນໄດ໋ນີ້. ໂຕນີ້ເອີ້ນອາແຊເນາະ. ນີ້ ຫຼັກນີ້ຈ້ຳແບ້ແມ່ນບໍ່ໂຕນີ້ກະ? ເອີ ຈ້ຳແຕ່ເກົ່າແລ້ວ. ແຕ່ເກົ່າແລ້ວ. ໂຕນີ້ນີ້ເປັນບ່ອນຈ້ຳໂດຍສະເພາະໄດ໋ທຸກຄົນນີ້ ຫຼາຍຫຼັກນີ້ ສອງ ສາມ ສີ່ ຍັງສີ່ຫຼັກ. ຮີດຫຍັງ ຮີດຫຍັງໄດ້ເຮົາກໍບໍ່ຮູ້ດອກນີ້ ແຕ່ວ່າເວລາຜິດນີ້ຕ້ອງມາພັງຫຼັກໂຕນີ້ໃສ່ນີ້ ແລ້ວກໍເຮັດຮີດ. ຄືບໍ່ເອົາຫຼັກເກົ່ານີ້ບໍ່ໄດ້ບໍ່? ຄະລຳ ຄະລຳອີກ. ໂອ້ ເອົາຫຼັກເກົ່າກໍບໍ່ໄດ້ເດີທຸກຄົນເດີ ຕ້ອງໄດ້ເຮັດໃໝ່ໄປເທິງໜ້ານະ. ຫຼັກໂຕນີ້ບໍ່ທອດຖິ້ມບໍ່? ປະໃນນີ້. ມີຫຼາຍເທົ່າໃດກໍປະໄວ້ນີ້. ຄັນແມ່ນວ່າເຮັດຮີດຫຼາຍນີ້ ມີເປັນສິບເປັນຊາວພຸ້ນແຫຼະນີ້ເນາະ. ໂອ້ ຖ້າເຮົາໄປຄອບຄົວນະ ເຫັນຫຼັກນີ້ຫຼາຍໆ ສະແດງວ່າເຮືອນນັ້ນແກ້ຮີດຢູ່ຕະຫຼອດນະ. ແຕ່ເຮົາໄປແຕ່ລະໝູ່ບ້ານ ແຕ່ລະຄອບຄົວຕ້ອງມີໂຕນີ້ປະຈຳຢູ່ນີ້ນະ ຂ້າງໆເຮືອນເຂົາ. ໃນການເຮັດນີ້ຕ້ອງໄດ້ບັກຂໍບັກງໍໃນນີ້ໄດ໋ທຸກຄົນນະ. ນີ້ ບັກຂໍບັກງໍແບບນີ້ ຈັກບໍ່ຮູ້ວ່າເຮັດຫຍັງ. ສາມໂຕແບ້ ແບ້ສາມໂຕເຮັດສາມຫຼັກ ເຮັດສາມຫຼັກ ຄິດວ່າສາມໂຕມັດໃສ່ຫຼັກດຽວກັນເລີຍກໍບໍ່ໄດ້. ບໍ່ໄດ້. ໂຕນີ້ຫົກ ເອົາໄວ້ເຮືອນສາມ ເອົາໄວ້ຢູ່ຫຼັກສາມ. ເອີ ໂຕນັ້ນໄດ້ເຮັດຫົກອັນ. ໄວ້ຢູ່ເຮືອນກໍສາມອັນ ໄວ້ຢູ່ໃນຫຼັກນີ້ກໍສາມອັນ. ສາມ. ຕອນນັ້ນຈະເຮັດຫຍັງບາດນີ້? ເຮັດຕອກສານໂຕນີ້ນະ. ເຮັດອາແຊະ ອາແຊະ ເຮັດອາແຊະ ເຮັດກະ ໄມ້ບົງໄດ໋ນີ້ເນາະ ແມ່ນບໍ່? ໄມ້ບົງບ້ານເຮົາໄດ໋ນີ້. ອາຊອກລະວ່ານີ້ນະ ອາຊອກ ຫາຍາກແລ້ວນະ ເຂດບ້ານເຮົາມັນຕາຍຂີ້ເບິດແລ້ວໄມ້ໂຕນີ້ໄດ໋. ແຖວນີ້ຍັງມີຢູ່ເນາະ ຍັງພໍໄດ້ຢູ່ເນາະ. ຍັງຫຼາຍ. ແຖວເຂດເມືອງອັດສະພອນນີ້ຈັກເໝິດແລ້ວແຖວບ້ານເຮົາ. ໄມ້ໂຕນີ້ມັນເປັນຂີ້ເດ້ ມັນເປັນໝາກແລ້ວຕາຍໄດ໋ ໄມ້ນີ້ໄດ໋. ແມ່ນ. ເປັນໝາກແລ້ວແມ່ນຕາຍ. ບໍ່ຄືໝາກມ່ວງ ໝາກລະມຸດ ໝາກລຳໄຍໄດ໋. ຄັນອັນນັ້ນເປັນໝາກແລ້ວກິນແຊບ ບໍ່ຕາຍ. ແຕ່ວ່າໝໍນີ້ນີ້ ໄມ້ປ້ອງນີ້ເຂົາເອົາໄປເປັນໝາກແລ້ວແມ່ນຕາຍ. ເຮັດໄດ້ ບາດນີ້ຊິຝັງເລີຍບໍ່ ຫຼັກໂຕນີ້ ຍັງບໍ່? ຍັງເລີຍ. ຕອນແລງ ຕອນແລງ ຕອນແລງ. ຕອນແລງແລ້ວກະ ແລ້ວເຮັດໂຕນີ້ກ່ອນ ແລ້ວເຮັດໂຕນີ້ ມັດໃສ່ແບ້ໂລດ. ຕອນແລງແລ້ວເຂົ້າແບ້ຢູ່ຫຼັກ. ແບ້ກໍມັດໄວ້ແຕ່ຕອນແລງເລີຍ. ຕອນແລງນັ້ນແຫຼະ. ເລີ່ມຈ້ຳແຕ່ມື້ແລງນີ້ບໍ່? ແມ່ນແຫຼະ. ໂອ້ ຕອນແລງກໍເລີ່ມຈ້ຳເລີຍ. ຕີກອງບໍ່? ຕີກອງນັ້ນແຫຼະ. ໄດ້ຕີກອງຕີຄ້ອງເນາະ. ຈະແຕກຕ່າງກັນກັບແຖວຊົນເຜົ່າທີ່ແຖວເມືອງເຊໂປນ ຫຼາຍບ້ານເຂົາຈ້ຳຄືກັນ ແຕ່ເຂົາບໍ່ຕີ. ເຂົາຕີແຕ່ງານລະປຶບແຖວນັ້ນ ເຫັນເຂົາຕີ ຈ້ຳຮີດແນວອື່ນນີ້ບໍ່ເຫັນເຂົາຕີ. ເວລາດອງເຂົາກໍບໍ່ຕີ ເຂົາຈ້ຳ. ໂອ້ ເນາະ ຕ່າງເນາະ. ແຕ່ວ່າຈ້ຳ ຈ້ຳຄືກັນເຂົາກະ ແຕ່ວ່າຮີດເຂົ້າເຂົານີ້ບໍ່ຄືຮີດເຂົ້າແຖວເຮົາ. ແຖວຊົນເຜົ່າມັງກອງເຂດເຮົານີ້ຄັບ ຄືກັນກັບແຖວຊົນເຜົ່າໂຕ້ຍ ເຂົ້າເຂົານີ້ບໍ່ໜັກປານໃດ. ເອົາໄວ້ຢູ່ໃນເຮືອນນີ້ຍັງໄດ້ເຂົາ. ແຖວເຮົານີ້ເອົາໄວ້ຢູ່ໃນເຮືອນບໍ່ໄດ້ເນາະ. ບໍ່ໄດ້ ຍາກ. ເຂົ້ານາກັບເຂົ້າໄຮ່ປົນກັນກໍບໍ່ໄດ້. ບໍ່ໄດ້ອີກ. ສະແດງວ່າຜູ້ໃດມີໄຮ່ແດ່ ມີໄຮ່ນາແດ່ນີ້ ຕ້ອງໄດ້ເຮັດສອງເລົ້າແມ່ນບໍ່? ສອງເລົ້າໜຶ່ງກໍໄດ້ ແຕ່ເຮົາເຮັດຫ້ອງ ຄານເອົາ. ບໍ່ໃຫ້ມັນປົນກັນ. ມັນຜິດຮີດອີກນະ. ຜິດຮີດອີກ. ຜິດ. ໜຶ້ງໃສ່ກັນກໍບໍ່ໄດ້ບໍ່? ບໍ່ໄດ້. ໄດ້. ໄດ້ ໄດ້. ເອົາ ຄືໄວ້ຢູ່ໃນເລົ້າບໍ່ໄດ້ຊະ? ບໍ່ໄດ້ແຫຼະຕົວນັ້ນ. ມັນເປັນຈັ່ງໃດຄືບໍ່ໄດ້? ຈັກແຫຼະ ມັນເປັນນຳຮີດ. ບໍ່ຮູ້ ສະແຕ່ໂບລານລະເຈື່ອຢາ. ຄັນເອົາລົງມາແຕ່ເລົ້າລະໄດ້ເນາະ. ໄດ້. ແບບເຮົາສີແລ້ວເປັນເຂົ້າສານເລີຍໄດ້ເນາະ. ໄດ້. ມັນເປັນເຂົ້າເປືອກມັນບໍ່ໄດ້. ບໍ່ໄດ້ ຮີດມັນຍັງຢູ່. ສະເພາະໄປແຖວຊົນເຜົ່າໂຕ້ຍນີ້ ເຂົາເຮັດເລົ້າ ບາງເລົ້າເຂົາກໍບໍ່ໃສ່ຮອດກະແຈໄດ໋. ເຂົາປະອັນນັ້ນເລີຍ. ເຂົາບໍ່ລັກບໍ່? ລັກກໍຜິດຮີດ. ເຮົາກໍຜິດຮີດຄືກັນ ແຕ່ວ່າໝູ່ລັກ. ຍັງມີລັກແຖວນີ້ເນາະ. ອໍ ເຂົາລັກກະ ຂ້ອຍໄປແຖວບ້ານຕະລຸງ ເຫັນຫຼາຍເລົ້າບໍ່ມີກະແຈເລີຍ ບໍ່ໃຊ້ເລີຍ. ມີປະຕູແຕ່ເຂົາບໍ່ໃຊ້ກະແຈ. ແລ້ວ ເຂົາລັກນີ້ກະບໍ່ແມ່ນອັນນັ້ນ ໝູ່ລັກນັ້ນບໍ່ເສຍຮີດ ເຮົາເປັນເຈົ້າຂອງນີ້ເສຍ. ອໍ ຄັນເຮົາຮູ້ຜູ້ລັກນີ້ ສະບາຍ ສະບາຍ ເຮົາເອົານ້ຳມັນເນາະ. ເຮົາຢາກໄດ້ຄວາຍກໍໃຫ້ຄວາຍ. ແຕ່ວ່າຮີດເຮົານັ້ນ ຄວາຍນີ້ດຳດອນ ເຂົາລັກເຂົາ. ໂອ້ ສະແດງວ່ານີ້ນີ້ບໍ່ທັນຜູ້ລັກແມ່ນບໍ່? ເຂົາລັກຮູດເຂົ້ານັ້ນນະບໍ່? ເຂົາກ່ຽວເອງບໍ່? ເຂົາລູກຮູດເອງບໍ່ ຫຼືວ່າແນວໃດ? ບໍ່ ເຂົາຢູ່ເຂົາ ເຂົາເປັນຊອບເປັນກະເປົາແລ້ວ. ແມ່ນແລ້ວ. ອໍ ຈັກຜູ້ໃດບໍ່ໄດ້ລັກ ຈັກຜູ້ໃດລັກ. ໄປນັບເບິ່ງເຂົ້າແລ້ວບໍ່ຄົບແລ້ວ. ບໍ່ຄົບ ແລ້ວແຫຼະເນາະ. ເສຍງົວຕົວເອງເລີຍນະ. ຄັນທັນກໍໄດ້ຕິດກ້ອງວົງຈອນປິດໃສ່ມຶງເຮັດແລ້ວເນາະ ມື້ນີ້ເອົາມາໂລດແຫຼະ. ບໍ່ເອົາອີກໂຕນ້ອຍກະ. ເອົາສັດໃຫຍ່ແຫຼະ. ໄມ້ນີ້ເຮັດຫ້ອຍປັນກັນບໍ່? ມື້ອື່ນນີ້ໄດ້ປັນກັນບໍ່? ແບ້ນີ້ ຊີ້ນແບ້ນີ້. ບໍ່ ຄືໄດ້ປັນແຕ່ລະຄອບຄົວ. ເອົ້າ ມື້ວານນີ້ຂ້ອຍເຫັນມື້ນັ້ນ ເຂົາຈັບງົວນະ. ງົວບັດໃຫຍ່ເຂົາ. ອັນນີ້ມີແຕ່ອ້າຍນ້ອງ. ເຮົານີ້ອ້າຍນ້ອງກັນກັບເຂົານີ້ໄດ້ກິນ. ໂອ້ ໄດ້ປັນກັນແຕ່ອ້າຍນ້ອງເນາະ. ຖ້າວ່າເປັນງົວເປັນຄວາຍແຫຼະຕ້ອງໄດ້ປັນເນາະ. ປັນໃຫ້ຊາວບ້ານນຳ. ງົວກັບຄວາຍນີ້ ເຮັດເປັນພູດປັນກັນ. ອີຕາມໄດ້ ຄັນງົວເຂົາກິນກໍເຂົາບໍ່ໄດ້ຈ້ຳກໍບໍ່ຖືກຄືກັນ. ແບບເຂົາກິນ ແບບເຂົາກິນລ້າໆຫາບໍ່ຖືກ. ບໍ່ຖືກ. ຄັນເຮັດຮີດແລ້ວຕ້ອງຖືກເນາະ. ນາຍບ້ານກໍສັນໜຶ່ງແມ່ນບໍ່? ແມ່ນ. ມ່ວນແຫຼະອາຍານາຍບ້ານເນາະ. ນາຍບ້ານນີ້ມ່ວນແຫຼະ ຄັນເຂົາເຮັດຮີດດຸໆນີ້ ຈັບງົວດຸໆນີ້ໄດ້ກິນ. ໃນມື້ອື່ນກໍຊີ້ນສັນກໍຖືກແລ້ວນະ. ຖືກບໍ່? ນາຍບ້ານຍັງໄດ້ກິນຢູ່ບໍ່? ສາມສັນ. ສາມສັນນາຍບ້ານໄດ້ໝົດ. ໄດ້ໝົດ. ມ່ວນແລ້ວ ລູກເມຍນາຍບ້ານນີ້ມ່ວນແລ້ວໄດ້ກິນຊີ້ນ. ບໍ່ ລູກເມຍກໍບໍ່ກິນແລ້ວ ຜູ້ເຮັດວຽກ. ເຮັດແນວໃດ? ນາຍບ້ານກິນຜູ້ດຽວ. ເຖົ້າແກ່ຫັ້ນແຫຼະ. ໂອ້ ນາຍບ້ານຍັງໄປປັນ ເຖົ້າແກ່ນາຍໂຮມຢູ່ ປັນໃນຄະນະຢູ່. ບັນດາທຸກໜ່ວຍ. ຄິດວ່າກະໂຕນາຍບ້ານເອົາຜູ້ດຽວຢູ່ ມ່ວນແລະລູກເມຍນາຍບ້ານນະ. ບໍ່ ນາຍບ້ານອີກ ພ້ອມເຊີນເຖົ້າແກ່ນະ. ໂອ້ ໄປກິນລວມເນາະ. ເອີ ໄປກິນລວມ. ເອີ ໄດ້ຊັ້ນແລ້ວຖືວ່າ ບອກເຖົ້າບອກແກ່ ບອກຈຸບອກໜ່ວຍໄປກິນຢູ່ເຮືອນນາຍບ້ານອີກ. ຖ້າມີແຂກຄືເຈົ້ານີ້ກະເຂົາຮ້ອງມາກິນນຳ. ມີແຂກຢູ່ບ້ານ. ຄິດວ່ານາຍບ້ານໄດ້ສັນງົວບັກໃຫຍ່ກະຫິ້ວມາລາບສູ່ເມຍກິນນີ້ ໂອ້ ມ່ວນເລີຍ. ໂອ້ ບໍ່ໄດ້ ໄປກິນນຳກັນນັ້ນແຫຼະ. ນ້ອຍໆ ຊຳແບນີ້ກິນລວມແນວນີ້. ຊຳແບນີ້ກິນລວມເນາະ. ເອີ ແຕ່ວ່າສັນນາຍບ້ານຍັງໄດ້ຢູ່. ເອີ ໂຕນີ້ນີ້ ເຫັດອັນນີ້ໄດ້ນັບບໍ່ນີ້ບໍ່ ຫຼືວ່າເຫັດເທົ່າໃດກໍໄດ້ ອັນນີ້ຈັກອັນນີ້? ເອີ ບໍ່ນັບກໍໄດ້. ບໍ່ນັບກໍໄດ້ເນາະ. ເອີ ຢ່າວ່າໄດ້ນັບໂຕນັ້ນນະ. ເອີ ຢ່າຂາຍຄືເຫັດຮັງໄຂ່. ຜູ້ຍິງບໍ່ກ່ຽວບໍ່ງານນີ້ບໍ່? ບໍ່. ມີແຕ່ພີ່ນ້ອງນີ້ແຫຼະ. ພີ່ນ້ອງກໍເຮົາໄປແຖວເມືອງເຊໂປນ ແຖວຊົນເຜົ່າທີ່ນີ້ ເວລາເຂົາເຮັດຮີດເຂົາຈ້ຳຜີນີ້ ບໍ່ເຫັນຜູ້ຍິງໃດ. ເອີ ຜູ້ຍິງເຂົາບໍ່ກ່ຽວ ມີແຕ່ຜູ້ຊາຍທັງໝົດ. ບໍ່ນີ້ ຄັນວ່າຜູ້ຊາຍໄປວຽກ ກໍຜູ້ຍິງມາແທນ. ມັນບໍ່ຊຸມີຜູ້ຍິງນະ ມີແຕ່ຜູ້ຊາຍ. ກັບເວລາເຮັດກິນນີ້ ເຮົາໄປນີ້ ເວລາເຂົາຈ້ຳແລ້ວລຽບຮ້ອຍນີ້ ເດັກນ້ອຍເຂົາຊ່ຳນີ້ ນີ້ ຊ່ຳນີ້ ນີ້ ຊ່ຳໂຕນີ້ ເຂົາຈະມາຖ້າກິນໄດ໋. ເຂົາປູຊາດຍາວໆ ແລ້ວກໍເອົາຖ້ວຍໄປຖ້ວຍລາວມາແຕ່ເຮືອນ ແລ້ວກໍຕັກລາບຕັກເຂົ້າປຽກ ແລ້ວກໍເຂົາກິນຢູ່ຫັ້ນເລີຍ. ເອີ ບໍ່ແລ້ວ ແຖວນີ້ບໍ່ມີ. ແຖວນີ້ບໍ່ມີເດັກນ້ອຍມາກິນນັ້ນນະເນາະ. ເຂົາບໍ່ກ້າ ສະບອກເຂົາໃຫ້ກິນຄືກັນ. ໂອ້ ແຖວນັ້ນເຂົາໄປຖ້າກິນໄດ໋. ຄັນວ່າມື້ເຂົ້າໂຮງຮຽນນີ້ກໍເດັກນ້ອຍນີ້ຂາດໂຮງຮ່ຳໂຮງຮຽນໄປກິນໄດ໋. ເຂົາປະໄດ໋ ເພາະວ່າເຂົາຖ້າໄປກິນ ໄປຖ້າກິນໂຕນັ້ນໄດ໋. ບໍ່ ແຖວເຮົານີ້ບໍ່ມີ. ຄ້າຍໆກັບແຖວເຂດຜູ້ໄທເຮົາແຕ່ກີ້ ແຕ່ຂ້ອຍຍັງນ້ອຍຄືກັນ. ເອີ ເວລາມີດອງໃນບ້ານນີ້ບໍ່ໄປແລ້ວໂຮງຮຽນນີ້ ຖ້າກິນລາບກິນແກງຢູ່ໃນດອງຫັ້ນເດ້. ເອີ ແຕ່ວ່າຊຸມື້ນີ້ໝົດໄປແລ້ວແບບນັ້ນນະ ບໍ່ມີໃຜກ້າໄປກິນແລ້ວ. ບໍ່ແລ້ວ ບ້ານເຮົາກໍໝົດແລ້ວດຽວນີ້. ໝົດຄືກັນເນາະ. ເອີ ແຕ່ວ່າຮີດໂຕນີ້ຍັງຢູ່ ແຕ່ວ່າແບບເດັກນ້ອຍມາກິນນະໝົດເນາະ. ໝົດແລ້ວ ເຂົາບໍ່ກ້າມາກິນ. ຜູ້ຍິງຍັງມາເຮັດວຽກຢູ່ແຖວນີ້ ງານລະປຶບກໍບໍ່ມີເດ້ຜູ້ຍິງແຖວນັ້ນໄດ໋ ເນາະ. ແບບຜູ້ຍິງມາເຢັນເຫຼົ້າເຢັນຫຍັງໄດ໋ ເຢັນກິນເອງເດ້ຜູ້ຊາຍໄດ໋ ກະຕິເຮັດລະປຶບກໍໄດ້. ມີແຖວນັ້ນ ແຖວນີ້ຍັງມີ. ສາວໜຸ່ມເດ້. ເອີ ຍັງມ່ວນຢູ່ແຖວເຮົາ ແຖວນັ້ນບໍ່ມ່ວນແລ້ວແຖວນັ້ນ.